ຖາມເຂົາເຈົ້າມາ ຖາມທາງແຫຼະວ່າເຮືອນອ້າຍບິກຢູ່ໃສ ເຂົາກໍຊິບອກວ່າໄປທາງນັ້ນເດີ ທາງນັ້ນເດີ ມາແຕ່ເຊໂປນພຸ້ນ. ແມ່ນໆ ຝົນຕົກຊ້ຳກາງທາງກໍໄດ້. ມາຫຍັງເລີຍ ມີຫຍັງເລີຍ? ມາອັດເພງ ເຮັດເພງ. ແມ່ນ ເຫັນອ້າຍບິກວ່າຮັບເຮັດເພງໃຫ້ຫວາ? ແມ່ນບໍ່? ເບິ່ງຊົງບໍ່ແມ່ນມາແຕ່ຄຸກບໍ່ຈັກ ແມ່ນບໍ່ມາເຮັດເພງນີ້? ບໍ່ ເຮັດເພງອີ່ຫຼີແຫຼະ. ເຮັດເພງ? ແມ່ນ ຕັ້ງໃຈມາເຮັດເພງເລີຍນີ້. ບໍ່ ມາເຮັດເພງຫຍັງ ມັນ 3-4 ໂມງແລ້ວ. ສະບາຍດີພໍ່ແມ່ພີ່ນ້ອງທຸກຄົນ. ຄືຫວ່າງກີ້ນີ້ ໂອ້ ຂ້ອຍກໍຕົກໃຈ ຄິດວ່າໂຈນອີ່ສັງມາເຄາະປະຕູ. ຕອນນີ້ກໍຊິ 4 ໂມງແລ້ວ ມີຄົນມາເຄາະປະຕູນະ. ແມ່ນເຮືອນອ້າຍບິກບໍ່ນີ້? ໃຜລະມາລະບັດນີ້? ໃຜເດ້? ບ່າວເອັກ ບ່າວເອັກ. ເອັກໃດອີກ? ກູຊິຈັກບໍ່ບ່າວເອັກ? ມຶງເອັກໃດລະ? ມາແຕ່ເຊໂປນ. ເຊໂປນ? ແມ່ນໆ. ເອົ້າ ຄືຈັກເຮືອນກູບັດນີ້ ມາໄດ້ຈັ່ງໃດບັດນີ້? ຈັກ ຖາມເຂົາເຈົ້າມາ ຖາມທາງແຫຼະວ່າເຮືອນອ້າຍບິກຢູ່ໃສ ເຂົາກໍຊິບອກວ່າໄປທາງນັ້ນເດີ ທາງນັ້ນເດີ. ມາແຕ່ເຊໂປນພຸ້ນ? ແມ່ນໆ ຝົນຕົກຊ້ຳກາງທາງກໍໄດ້. ມາຫຍັງເລີຍ? ມີຫຍັງເລີຍ? ມາອັດເພງ ເຮັດເພງ. ແມ່ນ ເຫັນອ້າຍບິກວ່າຮັບເຮັດເພງໃຫ້ຫວາ? ແມ່ນບໍ່? ເບິ່ງຊົງບໍ່ແມ່ນມາແຕ່ຄຸກບໍ່ຈັກ ແມ່ນບໍ່ມາເຮັດເພງນີ້? ບໍ່ ເຮັດເພງອີ່ຫຼີແຫຼະ. ເຮັດເພງ? ແມ່ນ ຕັ້ງໃຈມາເຮັດເພງເລີຍນີ້. ບໍ່ ມາເຮັດເພງຫຍັງ ມັນ 3-4 ໂມງແລ້ວ. ລົດອີ່ສັງຮອດປານນີ້? ລົດກະເພກາງທາງແຫຼະ ລົດ. ມາແຕ່ເຊໂປນພຸ້ນ? ມາແຕ່ເຊໂປນພຸ້ນເດນີ້. ມາເຮັດເພງ? ແມ່ນ ຕັ້ງໃຈຢາກມາເຮັດເພງອີ່ຫຼີ. ໂອ້ ຂ້ອຍຄຸ້ນໆເຈົ້າຢູ່ເດ້ ເຄີຍເຫັນຢູ່ໃນຕິກຕັອກຜ່ານ ໆ. ແມ່ນແລ້ວ ເຫັນອ້າຍຄອມເມັນຢູ່. ເຮັດເພງ? ແມ່ນ ຢາກເຮັດເພງອີ່ຫຼີຕອນນີ້ນະ. ຢູ່ບ້ານເຂົາບໍ່ໄດ້ເຮັດບໍ່ຊະ? ບໍ່ມີ. ບໍ່ມີບ່ອນເຮັດ? ແມ່ນ. ໂອ້ ຕາຍຄັກກູບາດນີ້. ບ່ອນນອນໃນສາມີບໍ່? ຍັງບໍ່ໄດ້ ຍັງບໍ່ມີແລ້ວ. 4 ໂມງແລ້ວ ຕາຍຄັກ. ຍັງບໍ່ໄດ້ນອນ ຍ່າງມາແຕ່ພຸ້ນ ລົດກະເພແຫຼະ. ພໍດີເລີຍ ເມຍກູນອນຜູ້ດຽວ. ເອົາໄປນຳ ໂອ້ ທຸຍ ຮ້ອງເພງ ຮ້ອງໄດ້ຢູ່ບໍ່ແຫຼະ? ໄດ້ ໄດ້ ໄດ້. ເອົາຈັກທ່ອນ ຈັກທ່ອນ ເພງໃດ? ມີເພງຂຽນມາບໍ່? ມີ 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 ມີ. ເພງໃດ? ລອງເອົາເບິ່ງຈັກບາດ. ແຣັບບໍ່? ແຣັບ ແນວໃດ? ແຣັບ ແຣັບ. ເອົາເບິ່ງຈັກໜ້ອຍໜຶ່ງ ຄັນມັນຄືກໍຊິເອົາເລີຍເດີທຸກຄົນເດີ. ໂອເຄ ອັນນີ້ຊິແຣັບໃຫ້ເລີຍເນາະ. ແລ້ວຂ້ອຍກໍຮູ້ດີແກ່ໃຈວ່າໂຕຂອງຂ້ອຍມັນບໍ່ໄດ້ດີທຸກຢ່າງ ທີ່ໜຽວຫຼັງຈະເອົາໄວ້ນັ່ງເຝົ້າຮ້ອງໄຫ້ ເພື່ອຢາກໃຫ້ເຈົ້ານັ້ນຄືນກັບມາ. ຮູ້ດີວ່າມັນບໍ່ມີທາງ ເຈົ້າບໍ່ເຄີຍອະໄພໃຫ້ກັນ ຂໍໂທດທຸກສິ່ງທຸກຢ່າງ ເລື່ອງລາວໃນວັນນັ້ນ. ເອີ ຄືຢູ່ ຄືຢູ່. ບໍ່ແມ່ນເປັນສ່ຽວກັນກັບແຣັບເປີລາວບໍ່ຈັກນີ້? ສ່ຽວກັນກັບບັກອ້ອ ອ້ອ. ໂອ້ ກິນເຂົ້າແລ້ວບໍ່ໄດ້ ຈັ່ງໃດດຽວນີ້? ຍັງແຫຼະ. ໂອ້ ຕາຍ ຫາກມາຮອດເນາະ. ເອົາໄວ້ກ່ອນຊະທຸກຄົນ. ຕອນນີ້ກໍກຳລັງໃຫ້ທີມງານກິນຢູ່ບໍ່ ຊອຍຈອກຊອຍຈຸອີ່ສັງ? ກິນຢູ່ ກິນຢູ່. ວ່າຈະໄດ້ມາຈັ່ງໃດວະ ໂອ້ ໄກແທ້ວະ. ຍັງບໍ່ທັນກິນເຂົ້າເລີຍນີ້. ໂອ້ ຕາຍ ຄັກ ມາແຕ່ເຊໂປນ ນັ່ງລົດໂດຍສານມາອີກ. ບໍ່ຊິໄປຮູ້ເນາະ ມາແຕ່ເຊໂປນ. ຝົນຕົກ. ເຫັນວ່າເຮົາໂພສໃນຢູທູບນະວ່າຢາກໄດ້ຄົນຮັບອັດເພງ. ເອົ້າ ມາແຕ່ເຊໂປນພຸ້ນ ຈະໄດ້ມາຈັ່ງໃດວະ? ເມື່ອຍຄັກບັດນີ້. ກະວ່າຊິມາຢູ່ນີ້ຈັກມື້ແລ້ວບັດນີ້? ເຮັດແລ້ວແລ້ວຈຶ່ງເມືອ ໄດ້ເພງພຸ້ນແລ້ວຈຶ່ງເມືອ. ໄດ້ຖາມວ່າເຮັດບີດນະ ເຮັດໃຫ້ມັນໄດ້ຢູ່ບໍ່ໄດ້? ດົນຕີອີ່ສັງ? ມີດົນຕີເກົ່າພຸ້ນແຫຼະ. ມີຢູ່ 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 ດົນຕີມີຢູ່. ມີແຕ່ເຈົ້າຜູ້ດຽວຕິມາ? ມາຜູ້ດຽວແຫຼະ. ມາຜູ້ດຽວ. ເພງມັນ ມັນຮ້ອງໃຫ້ກູຟັງເບິ່ງໜຶ່ງນີ້ແຣັບ ກູຫຼັບຕາຟັງນີ້ຄິດວ່າອິວສະລິກເລີຍ. ຕັ້ງໃຈຢາກເຮັດເພງອີ່ຫຼີເດ້ອ້າຍ. ຕັ້ງໃຈ. ໂອ້ ຢາກມາແຕ່ບ້ານ ຄຸ້ນໆເພິ່ນຢູ່ເດ້ ໃນຕິກຕັອກກໍເຫັນຢູ່ ຖ່າຍຄລິບກັບອີ່ສັງນະ. ເຈົ້າເຄີຍເຫັນເຮັດ ມັນເພິ່ນມີແຣັບຫຍັງອີກວະ? ຊົນເຜົ່າ ເຈົ້າຊົນເຜົ່າຫຍັງກໍວະ? ຊົນເຜົ່າລາວເທິງນີ້ແຫຼະ ຊົນເຜົ່າບລູ ລາວເທິງ. ແມ່ນແຫຼະ. ບໍ່ເຄີຍໄດ້ຍິນ. ຊົນເຜົ່າແຈສ ບລູ. ບໍ່ ຊົນເຜົ່າລາວເທິງແຫຼະ ງ່າຍໆຄື ຊົນເຜົ່າບລູມັນຄືຊົນເຜົ່າຫຍັງ ຊົນເຜົ່າບລູ? ບໍ່ຮູ້ຄືກັນ ມັນກໍມີ ແຕ່ວ່າທຸກຄົນກໍເຫັນຜ່ານໆເນາະ ລາວແຣັບພາສາບ້ານລາວຫັ້ນນະ. ແມ່ນ. ຊົນເຜົ່າບລູ ເອົາເບິ່ງຈັກທ່ອນເບິ່ງ ພາສາບ້ານເຈົ້າ ຂ້ອຍຊິເຄາະ. ພາສາບ້ານຂ້ອຍບໍ່? ເອີ ເອົາ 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 ດຽວຮ້ອງເພງກໍໄດ້. ອາລາ ອາລາ ຄືອາລາເປີດາວ ສະແງດ ສະແງດ ຄືອາລາເປີດາວ. ພໍ ຕົວນີ້ນີ້ ມາຕົວນີ້. ໂອ້ ເປັນຈັ່ງໃດທຸກຄົນ? ດຽວເປີດບີດກ່ອນຈຶ່ງແຣັບໄດ້. ໂອ້ ບໍ່ແມ່ນ ສະແດງວ່າຂຽນເພງກໍໄດ້ແມ່ນບໍ່? ໄດ້. ສຽງຂຽນໄດ້ ຮ້ອງໄດ້. ໄດ້. ໂອ້ ຖືວ່າບໍ່ທຳມະດາ. ດຽວຊິລອງເບິ່ງເນາະທຸກຄົນເນາະ ລາວວ່າລາວເຮັດເພງນັ້ນນີ້ໄດ້. ດຽວຂ້ອຍຊິອັນນີ້ເນາະ ເພງນີ້ດຽວຂ້ອຍຊິ ໂຕເຈົ້າຮ້ອງນະ ໂຕອັນນັ້ນແມ່ນແຕ່ວ່າ ແມ່ນໆໆ. ເອົາ ດຽວຊິລອງເຮັດໃຫ້ເບິ່ງເນາະທຸກຄົນ ຝາກທຸກຄົນຖ້າຕິດຕາມ. ໂດຍໆ ຝາກແດ່ເດີພີ່ນ້ອງ. ມັນຊິຄືຢູ່ບໍ່? ຝາກໄປຕິດຕາມແດ່ເດີ. ຕອນນີ້ກໍມາຮອດຈອດເທິງເຮືອນອ້າຍບິກແລ້ວພີ່ນ້ອງເອີຍເນາະ. ໂອ້ ໄດ້ເຫັນອ້າຍບິກຕົວຈິງ ຫຼໍ່ຂະໜາດເລີຍພີ່ນ້ອງ ຫຼໍ່ກວ່າໃນຢູທູບອີກເນາະ. ຈົນຕື່ນເນາະ 3-4 ໂມງມັນມາອີ່ສັງໂມງນີ້ວ່າຊັ້ນ ຄິດວ່າໂຈນເດ້. ບໍ່ແລ້ວ ຊິໃຫ້ນອນຢູ່ນີ້ກ່ອນ ມີຫ້ອງວ່າງຢູ່. ມີເນາະ. ໂອ້ ເອົາ ວ່າງໆກໍລອງເຮັດເບິ່ງເພງ. ຫາກມາຮອດນີ້ເດິກດື່ນອີ່ຫຼີເນາະ ມາແຕ່ໄກອີ່ຫຼີພີ່ນ້ອງ. ໄກບໍ່ ເຊໂປນມາຮອດພີ້? ໄກອີ່ຫຼີ. ຈັກກິໂລວະ? ປະມານ ໂອ້ ຄັນຕີລວມກໍປະມານ 300 ພຸ້ນແຫຼະ. 300 ກິໂລ ຂີ່ລົດໂດຍສານ ບໍ່ແມ່ນອອກແຕ່ເຊົ້າໆ ໂອ້ ອັນນີ້ ແຕ່ເຊົ້າພຸ້ນແຫຼະ ຕັ້ງແຕ່ ມັນເຄີຍມີຜູ້ໜຶ່ງນະ ເຄີຍມາຫາຂ້ອຍ ຕອນນັ້ນກໍມີຄືກັນ ແຕ່ວ່າມາແຕ່ທ່າແຂກ. ອັນນັ້ນມາກັບລູກກັບພໍ່ເລີຍນະ ຂີ່ລົດມາເອີ້ນຢູ່ນີ້ ບິກ ບິກ ວ່າຊັ້ນ ຊິມາຢູ່ນຳ. ເອົ້າ ກວ່າຊິມາຢູ່ຈັ່ງໃດ ເຮືອນຂ້ອຍກໍມີແຕ່ລູກ ມີແຕ່ເມຍຜູ້ຍິງອີ່ສັງຫຼາຍແຫຼະ. ເອົ້າ ພຸ້ນນະເດ້ ເຫັນເຈົ້າເວົ້າຢາກເອົາມາຢູ່ ກໍຊິມາຢູ່ນຳ ນີ້ນະລູກຂ້ອຍວ່າຊັ້ນ ເອົາມາຢູ່ຊ່ອຍເຈົ້າ ເປັນຕາກ້ອງໃຫ້ເຈົ້າ ມັນພວມອອກມາແຕ່ຄຸກວ່າຊັ້ນ. ອ້າວ ກູກໍແປກເລີຍ ພວມອັນນັ້ນ ຄະດີລັກເຄື່ອງອອກມາແຕ່ຄຸກ ວ່າຊິເອົາມາຝາກກູໄວ້. ອ້າວ ບໍ່ ນີ້ນ້ອງມາແຕ່ເຮືອນນີ້ເລີຍນີ້ ອີ່ສັງຄືບໍ່ຝາກເນາະ ອອກມາ ມາແຕ່ເຊົ້ານີ້. ໂອ້ຍ ແຕ່ວ່າຂ້ອຍຄຸ້ນໆ ມັນຢູ່ໃນຕິກຕອກນະທຸກຄົນເນາະ. ຄຸ້ນໆບໍ່? ຜູ້ຕິດຕາມບໍ່ແມ່ນຫຼາຍແສນເຕີບເລີຍເນາະ. ເອົາ ດຽວຊິລອງເຮັດໃຫ້ເນາະທຸກຄົນເນາະ ເພງນີ້ ມີແຕ່ຝາກທຸກຄົນຕິດຕາມ ມີແຕ່ກິນ ຝາກ ຝາກເດີພີ່ນ້ອງ. ໂອ້ ດີໃຈຫຼາຍພີ່ນ້ອງ ຊິຊອຍຈຸເນາະ ມີແຕ່ນອນຢູ່ນີ້ແຫຼະ. ໂອ້ ນອນຢູ່ນີ້ ແລ້ວກໍຊິລອງເຮັດເພງໃຫ້ເນາະ ຄັນມັນໂອເຄກໍໄປຕໍ່ ມັນບໍ່ໂອເຄກໍບໍ່ໄປຕໍ່ ບາງທີອະນາຄົດໄດ້ໄປ ໂດຍ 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 ນີ້ນະ ມີກາ ໂດຍ ມີກາບາງນາຢູ່ໄທນະ ໄປທຳງານ. ໂອ້ ຝາກແດ່ພີ່ນ້ອງເນາະ ຕັ້ງໃຈເລີຍເນາະ ຢາກມາເຮັດເພງນຳອ້າຍເພິ່ນນີ້. ຕິດຕາມເດີທຸກຄົນເດີ. ອັນນີ້ກະຢາກສານຝັນນ້ອງໆເນາະ ເພິ່ນກະບໍ່ມີອຸປະກອນອີ່ສັງ ກໍເລີຍວ່າ ເອົ້າ ອາກາດກະຝົນຕົກພີ່ນ້ອງ ຝົນກະຕົກອີກ ມາໄກ. ອັນນີ້ຄືເລື່ອງແທ້ທຸກຄົນ ມາແຕ່ເຊໂປນແທ້ ແຕ່ວ່າເຮັດເພງນີ້ຕ້ອງຖ້າຕິດຕາມເນາະ ວ່າຊິເຮັດໃຫ້ບໍ່ ຫຼືວ່າບໍ່ເຮັດໃຫ້ ເພາະວ່າເຮັດເພງ ເພງໜຶ່ງມັນກະຕົ້ນທຶນສູງເນາະ ຄ່າຖ່າຍສັງບໍ່ແພງດອກ ມັນໄປໜັກກັບນາງເອກ MV ພຸ້ນນະ. ອໍ ເອົາເຂົາມາຖ່າຍ ນາງເອກກໍບໍ່ຈັກ ນາງເອກມາໃສ່ເນາະບັດນີ້ ບໍ່ຈັກຄ່ານົມຄ່າຈຸເຂົາອີກນະ. ຊິໄດ້ຖ່າຍເພງບໍ່? ເຫັນບໍ່ ໂສພະນານະ ນາງເອກ MV ໄດ້ຫັ້ນພຸ້ນນັ້ນນະ. ອໍ ໄວ້ຈົນເອົາກັນຍ້ອນ ຈົນເອົາກັນຍ້ອນເລີຍເນາະ. ໜັກກັບຕົວນີ້ນີ້ແຫຼະນີ້ ບາງທີເອົານາງເອກ MV ມາ ເຮັດຊິໄດ້ເນາະບັດນີ້. ເອົາ ມີແຕ່ເຮົາຊິຝາກໄວ້ເນາະທຸກຄົນເນາະ ເຮົາຊິລອງເຮັດເພງ. ຊື່ຫຍັງເກາະ ລືມຖາມ ຫຼ້າ ຊື່ຫຼ້າ. ໂອ້ ຊື່ຫຼ້າ. ໂອ້ ດຽວເຮົາຊິກິນຊີ້ນກ່ອນຕອນນີ້ ທີມງານກໍກຳລັງດັງໄຟເນາະ. ພໍດີຊິກິນເຂົ້າເລີຍນະ ນີ້ກະຮອບດຶກເຮົາ 4 ໂມງ 3-4 ໂມງປາຍແຫຼະ. ດຽວກິນເຂົ້າແລ້ວກະເລື່ອງເພງນີ້ ທຸກຄົນຕ້ອງຖ້າຕິດຕາມເນາະ ວ່າມັນຊິເປັນຈັ່ງໃດຕໍ່ ວ່າມັນຊິໂອເຄ ມັນຊິໄປຕໍ່ໄດ້ຢູ່ບໍ່. ຝາກແດ່ພີ່ນ້ອງເອີຍ ທຸກຄົນຕິດຕາມແດ່ເດີເນາະ. ດຽວຊິເຮັດເພງໃຫ້ເພິ່ນເນາະ. ມີຊື່ເພງບໍ່? ເພງຫຍັງຊື່ເພງ? ຍັງບໍ່ທັນໄດ້ຕັ້ງຊື່ ບໍ່ທັນມີຊື່ເພງ ມີແຕ່ແຣັບໜ້ອຍໜຶ່ງຊື່ໆ ແຣັບໜ້ອຍໜຶ່ງຊື່ໆ. ດຽວຊິລອງໃສ່ຕໍ່ໄປໜ້ອຍໜຶ່ງເນາະ ຖ້າຕິດຕາມເດີທຸກຄົນ. ເອົາ ດຽວເຮົາປີ້ງຊີ້ນກ່ອນບັດນີ້. ໄດ້ບໍ່? ກົດແລ້ວບໍ່? ທຸກຄົນ ຕອນນີ້ເຮົາກະປີ້ງຊີ້ນຖ້າຜູ້ໜຶ່ງຢູ່ເນາະ. ໂຕເພິ່ນມາ ໂອ້ຍ ມັນຍ່າງມາໄກເດ້ ລົງຢູ່ພຸ້ນ ເພິ່ນວ່າ ລົງປ້ຳນ້ຳມັນໂຕພຸ້ນ ຍ່າງມາກະປະມານ 3-4 ກິໂລ. ຫິວເຂົ້າແຮງ ກໍເລີຍຕົ້ມໄຂ່ໃຫ້ກິນກ່ອນ ວ່າຊິຊວນຖ້າກິນຊີ້ນ ບໍ່ໄດ້ພຸ້ນນະ ອ້າຍຢາກນອນແຮງວ່າຊັ້ນ ກໍເລີຍໃຫ້ເພິ່ນເຂົ້າໄປນອນກ່ອນ. ນີ້ກະປີ້ງຊີ້ນກໍເລີຍບໍ່ໄດ້ກິນຊ້ຳ. ແຕ່ວ່າເລື່ອງເພງນີ້ກະ ຕາມທີ່ເຮົາຟັງເບິ່ງກໍໂອເຄເນາະທຸກຄົນເນາະ. ດຽວເຮົາກໍຊິລອງເຮັດເພງ ແລ້ວກໍຊັບພອດເພິ່ນເບິ່ງວ່າມັນຊິເປັນຈັ່ງໃດ. ຖ້າມັນໄປກໍດີໃຈ ຄັນມັນບໍ່ໄປກໍບໍ່ເປັນຫຍັງເນາະທຸກຄົນເນາະ. ຝາກທຸກຄົນຊັບພອດນີ້ແຫຼະ. ຕອນນີ້ກໍກິນຊີ້ນເນາະ ເພິ່ນໄປນອນແລ້ວ. ດຽວ ເພາະວ່າເພິ່ນມີລູກນ້ອຍທຸກຄົນ ລູກກໍໄຂ້ບໍ່ສະບາຍ ກໍເລີຍແບບຢາກເຮັດດ່ວນໆ. ເພິ່ນເອົາເພິ່ນນອນຊ້ຳຄາວໜຶ່ງ ອັດເພງເລີຍ. ດຽວຈັກໜ່ອຍເຮົາກໍຊິອັດເພງໃຫ້ເພິ່ນ ອັດແລ້ວກະທຸກຄົນກໍລອງມາຟັງນຳກັນເນາະວ່າມັນໂອເຄບໍ່. ອັດປຸບ ຖ້າມັນແລ້ວປຸບກໍຊິຖ່າຍ MV ໃຫ້ເລີຍນະ ແລ້ວກໍປ່ອຍເລີຍ ແລ້ວກໍເມືອເລີຍ. ຕ້ອງມາລຸ້ນວ່າເພງມັນຊິໄປຫຼືບໍ່ໄປເນາະ ຂຶ້ນກັບທຸກຄົນນີ້ແຫຼະ. ຝາກທຸກຄົນຊັບພອດເດີທຸກຄົນ. ປີ້ງຊີ້ນກໍໄປກິນຊ້ຳ ເສຍດາຍຂະໜາດ. ເຊໂປນກໍໄກເຕີບແລ້ວ ຂ້ອຍເຄີຍໄປເທື່ອໜຶ່ງເນາະ ບ້ານເທີຢູ່ນາກັບບ້ານເຈມອງ ຊາຍແດນຫວຽດນາມພຸ້ນທຸກຄົນ. ຫ່າງຈາກນີ້ກະຈັກຮ້ອຍ ວ່າແຕ່ເຊໂປນໄປນີ້ກະ 200 400 500 ນະ. ໂອ້ 500 ພຸ້ນແຫຼະ ສ່ຳເມືອວຽງພຸ້ນແຫຼະ ຢາກວ່າໄກເຕີບທຸກຄົນເອີຍ. ຂີ່ລົດໂດຍສານມາວ່າຊັ້ນ ເຫັນຂ້ອຍປະກາດຫາ ຂ້ອຍກໍແປກໃຈ ແລ້ວມາປຸກຫຍັງ 3-4 ໂມງວ່າຊັ້ນ. ຢ້ານເປັນຄືສອງພໍ່ລູກມາຕອນນັ້ນນະ. ໂຕກໍຢູ່ບໍ່? ໂອ້ ກໍນັ່ງເວົ້າ ກູຈົນລີ້ນະ ມາຄວາມວ່າສໍ້ ອັນນັ້ນແຮ່ງບໍ່ໄດ້ຈັກເຮຍສັກເລີຍ. ຂົນຜ້າຫົ່ມຂົນຫຍັງມາ ເຂົ້າມານັ່ງ ມາແຕ່ເຊົ້າໆພຸ້ນ ຄົນບໍ່ຢູ່ກໍມາຢືນຢູ່ນີ້ ປ່ຽນໆ ປ່ຽນໆ ເບິ່ງໃນກ້ອງ ແລ້ວກໍມາອີກ ຈົນກາງຄືນ 9 ໂມງ 10 ໂມງ ຂີ່ລົດຈັກມາ ແລ້ວໃຫ້ສາວລູກມາຝາກນະ ກວ່າມັນເປັນຫຍັງ ໂອ້ ມັນເປັນຕາກ້ອງ ໂອ້ ຂ້ອຍບໍ່ໄດ້ເດີວ່າຊັ້ນ ຕາກ້ອງຂ້ອຍກໍມີຢູ່ ມັນເປັນຕາກ້ອງ ແລ້ວກໍແອບຖ່າຍຄລິບ ນະ ແອບຖ່າຍຄລິບນະວ່າຊັ້ນ. ມານີ້ກໍວ່າແອບຈັ່ງໃດວ່າຊັ້ນ. ຄັນບໍ່ໃຫ້ຢູ່ເຮືອນນຳກໍຊິໄປເຊົ່າຢູ່ຫ້ອງແຖວນີ້ກໍໄດ້ວ່າຊັ້ນ ໃກ້ໆແຖວນີ້ ມີແຕ່ຍາມກິນຍາມອີ່ຫຍັງສັງສັນອີ່ຫຍັງ ຂ້ອຍຊິເຂົ້າມາວ່າຊັ້ນ. ບໍ່ແມ່ນວ່າມີວຽກໃດ ຍາມກິນແບບຄືເຮົາກິນຫຍັງນີ້ ຊິເຂົ້າມາ. ຂ້ອຍກໍເລີຍແບບບໍ່ຮັບ ເອົາເງິນຄ່າລົດໃຫ້ກັບເມືອ ລາວກໍຍັງຄືຊິຢາກຮ້າຍນະ. ອັນນີ້ຍັງບໍ່ໄດ້ດີວມາ ຂີ່ລົດຈັກມາແຕ່ທ່າແຂກ ຂີ່ລົດຈັກມາແຕ່ທ່າແຂກ ສອງພໍ່ລູກນະ. ປາ ທຸກຄົນເອີຍ ເຮົາກໍບໍ່ຈັກຊິຮັບດອກ ອັນນີ້ເນາະ ຄືວ່າອັດເພງຢູ່ມື້ໜຶ່ງສອງມື້ເມືອກໍຍັງວ່າໄຄແດ່ ຄືແບບນີ້ແຫຼະ. ຄັນມາຢູ່ຂ້ອຍກໍບໍ່ຈັກຊິອັນນັ້ນຄືກັນຫັ້ນແຫຼະ ເຮົາກໍບໍ່ຈັກກັນເນາະ. ອັນນີ້ບໍ່ແມ່ນລູກກໍອອກມາແຕ່ຄຸກ ບໍ່ຈັກລູກກໍນັ່ງຢູ່ທີ່ຢູ່ ນັ່ງຫຼອນໆຢູ່. ເອົາກ່ອນເປົ່າ ດຽວເຮົາຈັ່ງປີ້ງກໍໄດ້. ດຽວຈັກໜ້ອຍທຸກຄົນກິນແລ້ວເຮົາຊິປຸກເພິ່ນອັດເພງ ດຽວຊິຖ່າຍໃຫ້ທຸກຄົນເບິ່ງຈັກໜ້ອຍໜຶ່ງເນາະ. ເອົາ ມາກິນເຂົ້າທຸກຄົນ. ວ່າມັນບໍ່ມີທາງ ເຈົ້າບໍ່ເຄີຍອະໄພໃຫ້ກັນ ຂໍໂທດທຸກສິ່ງທຸກຢ່າງເລື່ອງລາວໃນວັນນັ້ນ ຂໍໂທດທີ່ເຮັດໃຫ້ເຈົ້າທີ່ເຈັບໃນບາງຄັ້ງ Like it's smoke with you all the time Sex tonight ຢູ່ໃນຄືນດວງຈັນ ຄວາມຮັກທີ່ເຄີຍມີຕອນນີ້ເປັນພຽງແຄ່ຝັນ I miss you ຄົງໄປ ແຕ່ວ່າເຈົ້ານັ້ນລຳຄານ ແຕ່ກ່ອນຈະຢູ່ຂ້າງກາຍ ແຕ່ສຸດທ້າຍກໍອ້າງວ້າງ ພະຍາຍາມຈະອະທິບາຍ ແຕ່ວ່າເຈົ້າກໍບໍ່ຟັງ ຮັກກັນມາແທບຕາຍ ແຕ່ສຸດທ້າຍກໍຫຼອກກັນ Yeah ໃບໜ້າຂອງເຈົ້າຍັງຂຶ້ນໂຊໃນທີວີ ເຕັ້ນຢູ່ໃນງານໂອປາຕີ ເຮັດໃຫ້ຫົວໃຈຂ້ອຍ crazy ເບິດໃຈເຈົ້າກໍໄປເລີຍທັນທີ ແລະຂ້ອຍກໍຮູ້ດີວ່າເຈົ້າຕ້ອງການຈະໄປ ແຕ່ເຈົ້ານັ້ນບໍ່ເຂົ້າໃຈວ່າຄົນຢ່າງນີ້ຈະຕາຍ ພາຍໃນມື້ອື່ນມື້ຮືແລ້ວຂ້ອຍຈະຢູ່ຈັ່ງໃດ ບາງຄົນທີ່ຂ້ອຍນັ້ນຮັກຕອນນີ້ກຳລັງຈະຫາຍ. ໂອ້ ສຸດຍອດ ເພງໃໝ່ ເພງໃໝ່ເດີທຸກຄົນເດີ.